ຫານ ຈົນເປັນເຈົ້າເປັນນາຍ ເປັນນາຍພົນນາຍພັນ ມີຄວາມຮູ້ຄວາມຫຼັກ ມີເງິນມີຄຳ ມີອຳນາດທຸກຢ່າງ ຈາກຕ່າງປະເທດ. ເຂົາບໍ່ໄດ້ດ້ອຍໜ້າຫຍັງ ເຮົາບໍ່ມີປົມດ້ອຍ ເຮົາບໍ່ມີຄອມເພລັກຫຍັງເບິດ ແມ່ນບໍ່? ມາຈາກຕ່າງປະເທດ ລູກຫຼານຢູ່ນີ້ເຂົາມີຄວາມຮູ້ຄວາມຫຼັກ. ດັ່ງນັ້ນເປັນອັນເຂົາຮ້ອງວ່າຮຽນນຳພະຍາ ພະຍາຍັກອິນຊີ ພະຍາກຸມພັນ ມັນເກັ່ງເບິດ. ດັ່ງນັ້ນພີ່ນ້ອງ ໄທເຮົານີ້ມັນມີ advantage ມັນມີ avantage ມັນມີ avantage ເດ້ ມີຄວາມກ້າວໜ້າເດ້. ນັ້ນພວກລາວແດງນີ້ອິດສາບາງບຽດຄູ່ມື້ນີ້. ເຮົາບໍ່ໄດ້ຂາຍບ້ານຂາຍເມືອງ ເຮົາເປັນຫຍັງເຮົາມີກິນ ເປັນຫຍັງເຮົາມີຢູ່ ເຮົາມາມືເປົ່າ ເປັນຫຍັງເຮົາຈະມີເງິນມີຄຳ ເປັນຫຍັງເຮົາຈະມີທຸກສິ່ງ ສະບາຍດີກະຕ່າຍ ເປັນຫຍັງເຮົາຈັ່ງຢູ່ໄດ້ ເປັນຫຍັງເຮົາຈັ່ງຈະເລີນໄດ້? ແຕ່ຍ້ອນວ່າປະເທດເຂົາມັນມີລະບົບ ລະບົບການປົກຄອງເຂົາມັນເປັນປະຊາທິປະໄຕ ມັນມີເສລີພາບ ມັນເຮັດໃຫ້ຄົນນັ້ນສາມາດສ້າງຮ່າງ ສ້າງເນື້ອສ້າງຕົວ ມັນເຮັດໃຫ້ຄົນນະບຸກບືນ ຮ່ຳຮຽນ ເອົາການສຶກສາ ພະຍາຍາມຝຶກຝົນຕົວເອງໃຫ້ເປັນຄົນດີກ້າວໜ້າ. ຢູ່ເມືອງລາວເຮັດຫຍັງ? ບໍ່ມີຫຍັງເຮັດ. ໝາກເຫັບຕົກໃສ່ຫົວກໍເຮັດຫຍັງບໍ່ໄດ້. ເອົາຄຸມາປົກຫົວ ເອົາຕັ່ງມາປົກຫົວ ໝາກເຫັບຕົກໃສ່ຫົວ. ບໍ່ມີຮອດບ່ອນລົ້ນ ບໍ່ມີຮອດບ່ອນຊົນ ບໍ່ມີຮອດບ່ອນລີ້. ມັນສົມເພດເວທະນາພີ່ນ້ອງ. ສົມເພດເວທະນາ ພາກັນໄຫ້ກັນຮ້ອງທ້ອງແຕກເບິດບ້ານເບິດເມືອງ. ລັດຖະບານບໍ່ກ້າເວົ້າຫຍັງ ບໍ່ເຮັດຫຍັງ ບໍ່ມີອັນໃດ ເຮັດຕັ້ງແຕ່ໄປຂຶ້ນຫຼັງຄາເຮືອນທີ່ມັນບໍ່ໄດ້ເພຫຍັງຫຼາຍ ເປັນເຮືອນພວກກອງທັບ ເຮືອນທະຫານ ເອົາທະຫານໄປຂຶ້ນມຸງຫຼັງຄາແລ້ວກໍໂຊ ນີ້ເດີ ທະຫານເພິ່ນມາຊ່ອຍປະຊາຊົນແລ້ວເດີ ເບິດເທົ່ານັ້ນແຫຼະ. ແຕ່ວ່າເປັນຫຼາຍໆຫຼັງຄາເຮືອນ ຍັງກຸປຸກົງໂປງຢູ່ພີ່ນ້ອງ. ແລ້ວຊິເອົາເງິນມາແຕ່ໃສມາຊື້ສັງກະສີ ຊື້ດິນມາປຸມມາມຸງເດ້? ເຂົາທຸກເຂົາຍາກນະ ທຸກເທົ່າໃດແຮ່ງຊ້ຳແຫຼະພີ່ນ້ອງ. ນີ້ ອັນນີ້ເຂົາວ່າທຸກເທົ່າໃດແຮ່ງຊ້ຳ ມັນເປັນແບບນີ້ແຫຼະ ພວກໂຈນນະມັນເປັນແບບນີ້. ດັ່ງນັ້ນປະເທດຄິວບາບາດນີ້ ຄິວບານີ້ປາກົດວ່າໂດນັລ ທຣຳບອກວ່າ ຖ້າບໍ່ບອກບໍ່ເອົາແລ້ວນະ ຈະຍຶດ ຍຶດແບບດຽວຄືກັນກັບອັນເວເນຊູເອລາໃດ໋. ຈະຍຶດໃດ໋. ແມ່ນແຫຼະ ຍັກກຸມພັນຈະພາສິນໄຊກັບບ້ານແລ້ວ ແມ່ນແທ້ໆ. ພະຍາອິນຊີພາໄປເດ້ ຍັກກຸມພັນນະຂີ່ພະຍາອິນຊີໄປເດ້ ກັບສັງສິນໄຊເດ້ ກັບບ້ານເດ້. ອັນນີ້ແຫຼະພີ່ນ້ອງ ເລື່ອງຄິວບານີ້ ອາເມລິກາຈະຈົບໄວກວ່າ ຈົບໄວ ເພາະຄິວບາບໍ່ມີອັນໃດຊິມາຕອບໂຕ້ອາເມລິກາໄດ້. ຄົນຄິວບາລຸກຂຶ້ນ ອາເມລິກາຂຶ້ນພົນຂຶ້ນບົກ ບໍ່ຄືແຕ່ກ່ອນເດ້. ແຕ່ກ່ອນຂຶ້ນບົກຫັ້ນເຮັດລໍ້ໆຖອຍໆຫັ້ນນະ ອັນນີ້ເອົາກອງທັບເຂົ້າໄປແທ້ໆ. ເອົາກອງທັບເຂົ້າໄປໂລດໄດ໋ ອັນນີ້ໄດ໋. ຖ້າຄິວບາຊິເອົາຫຍັງມາສູ້ເຂົາ? ມີແຕ່ຍອມຈຳນົນຫັ້ນຕິ ຈັບຫົວຜູ້ນຳແບບເວເນຊູເອລາຫັ້ນແຫຼະ ຄັນບໍ່ຍອມ. ດັ່ງນັ້ນພີ່ນ້ອງ ຕອນນີ້ທີ່ຂອງລາວເຮົາກໍໃກ້ເຂົ້າມາທຸກທີ ໃກ້ເຂົ້າມາທຸກທີ. ໜຶ່ງ ທຸກເທົ່າໃດແຮ່ງຊ້ຳ ລັດຖະບານບໍ່ມີອັນຊ່ວຍເຫຼືອ ເກີດເດືອດຮ້ອນ ເກີດເຫດຮ້າຍ ເກີດອາເພດຂຶ້ນມາທຸກແຫ່ງທຸກຫົນ ແຜ່ນດິນຫຼົ່ມ ແຜ່ນດິນໄຫວ ຫິມະໃຫຍ່ ຫິມະຍັກຕົກໃສ່ຫົວ ມັນເກີດອາເພດແບບນີ້ແລ້ວ ກາລີຍຸກບ້ານ ກາລີຍຸກເມືອງ ບັກທອງລຸນນອນຢູ່ຊື່ໆກໍຕາຍ. ຕໍ່ໄປບັກທອງລຸນນອນຢູ່ຊື່ໆກໍຕາຍ ບັກສອນໄຊເປັນລົມຊະເດ້. ມັນຊິມາແບບນີ້ເດ້ພີ່ນ້ອງ. ຕື່ນມື້ເຊົ້າມາເຂົ້າໄປເບິ່ງບັກທອງລຸນ ເອົ້າ ບໍ່ມີລົມຫາຍໃຈແລ້ວ ຈະມາເປັນແນວນີ້ ຫົວໃຈລົ້ມເຫຼວບັກທອງລຸນເດ້. ມັນຊິໄປໃສລະ? ມັນຊິໄປໃສ? ອັນນີ້ລະອາເພດນະ. ບັກສອນໄຊເຕັ້ນເດາະເຕັ້ນດອງ ຂຶ້ນຍົນໄປພັດວາງລົງຊະປາກເຊຫັ້ນ ເສັດ ບັກສອນໄຊ. ເຫັນບໍ່? ມັນຊິເປັນແບບນັ້ນໃດ໋ ເຫັນບໍ່? ທີກ່ອນເກືອບຕາຍແລ້ວ ຂຶ້ນເຮລິຄອບເຕີ ບັກສອນໄຊກັບອັນນັ້ນ ປະທານສະພາບໍ ເຮລິຄອບເຕີຕົກເກືອບຕາຍ. ອັນນັ້ນເຕືອນສະຕິ ມັນເປັນການເຕືອນສະຕິ. ແຕ່ຕໍ່ໄປນີ້ຊິບໍ່ໄດ້ເຕືອນແລ້ວ ພະຍານາກຊິຟາດໂລດເດ້ ຫາງຟາດໂລດ ລົ້ມພຸບລົ້ມພາບໄປເລີຍແຫຼະ. ໃຜຢູ່ໄດ້ກໍຢູ່ໄດ້ ຢູ່ບໍ່ໄດ້ກໍເສັດແຫຼະ. ຄົນມີບຸນກໍຊິລອດ ຄົນບໍ່ມີບຸນກໍຊິຕາຍ ພີ່ນ້ອງ. ອັນນີ້ ດັ່ງນັ້ນໃຫ້ພີ່ນ້ອງຄິດເອົາ ຕ້ອງຕັ້ງໃຈ ຕ້ອງເຮັດໃຫ້ມັນໄດ້ ຕ້ອງຮ່ວມໄມ້ຮ່ວມມື ຕ້ອງເປັນນ້ຳໜຶ່ງໃຈດຽວ. ແລະພີ່ນ້ອງເຮົາເດ ເປັນແນວໃດ ພ້ອມແລ້ວບໍ່? ສະບາຍດີນິດ ທາງແມ່ນ້ຳໂຂງເຮົານີ້ ພີ່ນ້ອງຄົນໄທຄົນອີສານນີ້ນະ ແມ່ນພີ່ນ້ອງເຮົາແທ້ໆເດີ. ຄົນພວກນີ້ເຂົາເຈົ້າຊິຊ່ອຍຄົນລາວໃດ໋ ເຂົາເຈົ້າສົງສານຄົນລາວໃດ໋ພີ່ນ້ອງ ເຂົາເຈົ້າໃຈດີເດ້ ເຂົາເຈົ້າໃຈບຸນໃດ໋. ຄົນພາກແຖບແຂບແມ່ນ້ຳຂອງ ຄົນພາກອີສານນີ້ນະ ແຕ່ເໜືອເຖິງໃຕ້ສຸດແຜ່ນດິນລາວນະ ແມ່ນເລືອດລູກຫຼານກັນເບິດ ຊິຊ່ອຍກັນໃດ໋. ຄົນລາວເຈົ້າຢ່າທະນົງໂຕຫຼາຍເດີ ຍອມແດ່ເດີ ຍອມຮັບຄວາມຈິງແດ່ເດີ. ພວກເຈົ້າຢ່າໄປຟັງຄວາມລາວແດງເດ້ ລາວແດງມັນຍຸຍົງໃຫ້ຜິດກັບຄົນໄທໃດ໋. ມັນຍຸຍົງປຸກປັ່ນ ມັນໃສ່ຮ້າຍປ້າຍສີ ມັນຢາກທຳລາຍ ມັນຢາກກັດ ມັນຢາກທະເລາະເບາະແວ້ງ ແລ້ວຢ່າໄປເຮັດແນວມັນບໍ່ດີຫັ້ນນະ. ເຫັນບໍ່ ໄປຂ້າແຟນໂຕເອງໃສ່ກະເປົາຫັ້ນນະ ຕັດເປັນທ່ອນເປັນທ່ອນ ອັນນັ້ນມັນບໍ່ດີ. ເສຍດາຍຄົນ ຫາກອາຍຸ 20 ກວ່າປີໜຶ່ງ ເຮັດຫຍັງ? ມາເປັນກອງກຳລັງໄດ້ຫັ້ນນະ ມາເປັນຄົນດີບໍ່ໄດ້ບໍ? ທຸກປານໃດ ຍາກປານໃດ ຫວງປານໃດກໍໃຫ້ປ່ອຍ ເພາະມັນມາຮອດນີ້ແລ້ວ. ໃຫ້ລະມັດລະວັງເດີລູກຫຼານເດີ. ລຸງຂໍຝາກຄຳເຕືອນ ຝາກຄວາມຫ່ວງໃຍມາ ນະ ທີ່ນີ້ ຝາກມາໃຫ້ລູກໃຫ້ຫຼານນັ້ນນະ ໃຫ້ລະມັດລະວັງໄວ້ ສະພາບການມັນໃກ້ຊິມາແລ້ວ. ບໍ່ແມ່ນຊ້າງຊິຕາຍເທົ່າເຄືອ ເສືອຊິຕາຍເທົ່າໄມ້ ມັນກໍມາຮອດວາລະຍະມັນແລ້ວ. ແລ້ວບາດນີ້ເພິ່ນວ່າ ຫອນຊິເປັນພະຍາ ພັດປວດທ້ອງເຂົ້າສ້ວມ. ຫອນຊິເປັນພະຍາ. ດັ່ງນັ້ນໃກ້ຊິຮອດເວລາແລ້ວ ເຈົ້າພັດເສຍຫາຍກ່ອນ ເຈົ້າພັດເກີດອາເພດກ່ອນ ເຈົ້າພັດເກີດອຸບັດຕິເຫດກ່ອນ ມັນກໍບໍ່ໄດ້ນຳເຂົາແລ້ວ. ດັ່ງນັ້ນຕ້ອງທຳບຸນ ໄຫວ້ພະ ສວດມົນ ສະມາທິ ຝຶກຝົນຕົນເອງ ໃຫ້ເປັນກອງທັບແຫ່ງຊາດຂອງພະລາຊະອານາຈັກລາວ ປົກປ້ອງຜືນແຜ່ນດິນລ້ານຊ້າງຮົ່ມຂາວ ອັນຍືດຍາວຄາວໄກເດີ ພີ່ນ້ອງເດີ. ແລ້ວກໍໄຫວ້ວອນພີ່ນ້ອງພາກອີສານ ຄົນໄທຄົນລາວຢູ່ໃນພາກອີສານ ໃຫ້ໜູນການປ່ຽນແປງນີ້ ຈະເປັນປະໂຫຍດແກ່ພວກທ່ານໃນອະນາຄົດ. ພວກທ່ານທີ່ຢູ່ຟາກຝັ່ງເມືອງໄທນັ້ນ ຈະໄດ້ຮັບປະໂຫຍດຈາກລາວທີ່ປ່ຽນແປງ. ພວກທ່ານຈະໄປສະດວກມາສະດວກ, ຈະມີວຽກຈະມີງານ, ຈະໄປຄ້າໄປຂາຍຢູ່ເມືອງລາວ ຫຼືໄປຮ່ວມໄມ້ຮ່ວມມືລົງທຶນ ແລະຈະໄດ້ຮັບປະໂຫຍດຕໍ່ລູກລາວຫຼານລາວ ຜູ້ທີ່ເຂົາເຫັນບຸນເຫັນຄຸນນັ້ນບໍ່ອຶດບໍ່ຢາກເດີ. ກໍຝາກໄວ້ແຄ່ນີ້ວັນນີ້ນະ. ຂໍໃຫ້ພວກທ່ານທຳແຕ່ຄຸນງາມຄວາມດີນະ ແລ້ວກໍຂໍໃຫ້ພວກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເດີ. ລາຕີສະຫວັດທຸກທ່ານ. ພົບກັນໃນວັນມື້ອື່ນເດີ. Good night, bonne nuit, au revoir, à demain. Bye bye.